ສະບາຍດີຮອບເດິກ ມາຢູ່ກັບຕຸ້ຍອີກເຊັ່ນເຄີຍ ກັບການເທຣດໃນຮອບສຸດທ້າຍຂອງມື້. ມື້ນີ້ກໍຖືວ່າຕຸ້ຍກະເທຣດໄປແລ້ວເນາະ ກະພໍມີກຳໄລຢູ່ ກະກຳໄລບໍ່ຫຼາຍ 49.5 USDT ກະຖືວ່າປະມານນີ້ເລີຍສຳລັບປະຫວັດໃນການເທຣດ ກະບໍ່ໄດ້ເທຣດຫຼາຍ ອອກໄປຢູ່ເຈັດອໍເດີເນາະ ກໍອອກໄປເຈັດອໍເດີ ແຕ່ວ່າຈະມາເທຣດເກັບກຳໄລເພີ່ມໃນຮອບ 11 ໂມງ. ເປົ້າໝາຍຂອງຕຸ້ຍເນາະ ທີ່ຢາກໄດ້ກຳໄລໃນມື້ນີ້ ກະຄື 100 USDT ດຽວມາເບິ່ງກັນວ່າຈະໄດ້ບໍ່. ເຊິ່ງຕຸ້ຍເອົາງົບມາເກັງກຳໄລໃນຮອບນີ້ກະຄື 500 ເນາະ 500 USDT ຈະມາເກັບກຳໄລ 10 ເປີເຊັນຂອງຕົ້ນທຶນ ກະຄືຢູ່ທີ່ 50 ຢູ່ທີ່ 50 ເນາະ. ເບິ່ງຕອນນີ້ກະຖືວ່າຕຸ້ຍຢູ່ໃນກຣາຟຂອງທອງຄຳ ຕຸ້ຍຢູ່ໃນກຣາຟຂອງທອງຄຳ ຈະມາເທຣດ ແລ້ວກະຈະມາວິເຄາະກຣາຟຂອງທອງຄຳ. ສະນັ້ນໃຜທີ່ຢາກຈະເບິ່ງ ຫຼືຢາກຈະເຫັນຕຸ້ຍເນຍວິເຄາະກຣາຟແບບໃດ ດຽວມາເບິ່ງນຳກັນ. ທຸກໆມື້ນະ ຕຸ້ຍຈະເທຣດໃຫ້ກັບຫຼາຍໆຄົນເບິ່ງຢູ່ແລ້ວ. ມາ ກ່ອນອື່ນຕຸ້ຍຈະມາເບິ່ງກະຄື ຕຸ້ຍຈະເບິ່ງແນວຕ້ານ ຈຸດທີ່ກຣາຟລາຄາເຄື່ອນທີ່ຂຶ້ນມາ ເບິ່ງກອບລາຄາຂອງມັນ. ເພາະປັດຈຸບັນນີ້ເທົ່າທີ່ຕຸ້ຍເບິ່ງເນາະ ກຣາຟມັນຈະບໍ່ຄ່ອຍເປັນເທຣນ ບໍ່ຄ່ອຍເປັນເທຣນ ແຕ່ມັນຈະຫຼິ້ນໃນກອບ ໃນໄຊເວ ໃນຈຸດນີ້. ກະເບິ່ງນຳກັນວ່າຕຸ້ຍຈະວິເຄາະ ວ່າຕຸ້ຍຈະເຂົ້າໃນຈຸດນີ້ ເຂົ້າໄດ້ແມ່ນຍຳຫຼາຍນ້ອຍສ່ຳໃດ. ແລະ ໃນງົບທີ່ມີເນາະ ກະຖືວ່າເປັນງົບທີ່ຕຸ້ຍຍອມຮັບຄວາມສ່ຽງໄດ້ 100 ເປີເຊັນ ແລະ ການເດີນເງິນ ຕຸ້ຍຈະເດີນເງິນໃຫ້ໄດ້ຢູ່ຫ້າໄມ້ ໃຫ້ໄດ້ຢູ່ຫ້າໄມ້. ຖ້າວ່າບໍ່ພາດເກີນຫ້າໄມ້ ຕຸ້ຍສາມາດທຳກຳໄລຈາກຕະຫຼາດໄດ້. ຖ້າຫາກພາດຫ້າໄມ້ ຕຸ້ຍຈະຂາດທຶນ. ອັນນີ້ມາເບິ່ງນຳກັນ. ໄມ້ແລກຕຸ້ຍຈະໄປທີ່ 3 ເປີເຊັນຂອງຕົ້ນທຶນ ເຫຼືອ 15 USDT ນັ້ນເອງ. ມາ ດຽວມາເລີ່ມນຳກັນ ດຽວມາເລີ່ມນຳກັນເນາະ. ຖືວ່າໃນຈຸດນີ້ ໂອເຄ ມາ ກຣາຟ ຖ້າມາຫຼິ້ນໃນກອບໄຊເວໃນຈຸດນີ້ປຶບ ດີດຂຶ້ນ ຂຶ້ນລົງ ຂຶ້ນລົງຕາມກອບຕາມຖານລາຄາມັນແບບນີ້. ໃນເມື່ອມັນລົງມາ ກະມີໂອກາດທີ່ຈະລົງມາຫາຖານ ຖານຢູ່ລຸ່ມນີ້ປຶບ ໂອເຄ ໄມ້ນີ້ຕາມໄປທີ່ຝັ່ງຂາຍ ຕາມໄປທີ່ຝັ່ງຂາຍກ່ອນພຸ້ນເນາະ ຕາມຂາຍໄປກ່ອນ ໃນໄມ້ແລກ ຫຼືວ່າໃນອໍເດີແລກໃນຮອບນີ້. ເຊິ່ງກະຕາມເທຣນລາຍທີ່ຂ້ອຍໄດ້ຕີໄວ້ໃນຈຸດນີ້ເນາະ ຖ້າວ່າກຣາຟມັນຫຼິ້ນໃນກອບໄຊເວ ກະມັນເຄື່ອນທີ່ຂຶ້ນໄປໃກ້ກັບຖານດ້ານເທິງ ຫຼືວ່າກອບດ້ານເທິງແລ້ວ ລາຄາມັນຈະກັບລົງມາ. ສະນັ້ນໃນຈຸດນີ້ກະເລີຍຕາມຂາຍລົງໄປໃນໄມ້ແລກພຸ້ນເນາະ. ໄມ້ແລກວ່າຈັ່ງໃດ ແຫກໝານບໍ່? ໂອເຄ ສວຍ ໄມ້ແລກນີ້ກະຖືວ່າໄດ້ຢູ່ເນາະ ໄມ້ແລກນີ້ກະຖືວ່າໂອເຄຢູ່ ງາມຢູ່. ໄປກັນຕໍ່ ໄປທີ່ 15 ຄືເກົ່າ ວິນຈະເດີນເງິນແບບສະເໝີ ຖ້າພາດຈຶ່ງຈະຄູນເງິນຂຶ້ນໄປ. ແນ່ນອນເນາະ ຖາມວ່າຈຸດນີ້ມັນລົງມາຈຳບໍ່? ກະຍັງບໍ່ຈຳປານໃດ ກະຍັງບໍ່ຈຳປານໃດ ແຕ່ວ່າໂອເຄ ມີແຮງຂາຍດັນລາຄາແບບນີ້ ຕາມຂາຍເລີຍ ຕາມຂາຍເລີຍ. ທີແລກເນາະ ຖ້າວ່າມັນເປັນແທ່ງທຽນທີ່ມີແຮງຊື້ເນາະ ຕຸ້ຍກະຈະກົດຊື້ຂຶ້ນໄປ. ເພາະວ່າຫຍັງ? ເພາະວ່າມາເບິ່ງອະດີດຂອງມັນໃນຈຸດນີ້ ເວລາທີ່ມັນເກີດແທ່ງແດງມາເນາະ ເຫັນບໍ່? ສີ່ແທ່ງແລ້ວມັນພັກໂຕຂຽວ ມັນຈະພັກສອງແທ່ງ ແຕ່ວ່າແທ່ງໂຕນີ້ມັນລົງມາເປັນແດງກ່ອນ ມີແຮງຂາຍທີ່ດັນລາຄາລົງມາ ກະເລີຍໂອເຄ ປ່ຽນຝັ່ງໄປທີ່ຝັ່ງຂາຍ. ໂອເຄ ກະຖືວ່າຫຼຸດລົງມາແບບນີ້ນີ້ ໜ້າຈະງາມເລີຍເນາະ. ໂອເຄ ຖ້າວ່າກຣາຟມັນຫຼຸດກອບໃນໂຕນີ້ ໂຕທີ່ຕຸ້ຍນັ້ນຕີໄວ້ກ່ອນໜ້ານີ້ ຈະເບິ່ງໄປອີກແບບໜຶ່ງໄດ໋ ຈະໄປທີ່ຝັ່ງເຊລນີ້ ເລີ່ມໄປທີ່ຝັ່ງເຊລນີ້ຫຼາຍກວ່າ ມາ ແຕ່ວ່າມັນຍັງກັບຂຶ້ນໄປເນາະ ມັນຫຼຸດລົງມາແລ້ວກັບຂຶ້ນໄປ. ແຕ່ວ່າມາເບິ່ງເນາະ ໃນການຫຼຸດຄັ້ງນີ້ ມັນຈະເປັນການທີ່ຫຼຸດລົງມາຫຼອກ ຫຼືເປັນການທະລຸຫຼອກບໍ່? ມາ ບໍ່ຫຍັງຫຼາຍ ຕາມໄປທີ່ຝັ່ງຊື້ກ່ອນເນາະ. ເບິ່ງ ຖ້າຫາກວ່າຫຼຸດລົງມາແລ້ວກັບຂຶ້ນໄປແບບນີ້ ກະມີໂອກາດທີ່ແບບມັນມີການຫຼຸດຖານແນວຮັບລົງມາແບບຫຼອກໆຊື່ໆ ແລ້ວມັນກະກັບຂຶ້ນໄປ. ສະນັ້ນໃນຈຸດນີ້ຕາມໄປທີ່ຝັ່ງຊື້. ມາເບິ່ງນຳກັນເນາະ ວ່າຕຸ້ຍຈະວິເຄາະໄປຖືກທາງບໍ່? ໃນຈຸດນີ້ວ່າ ຄິດວ່າກຣາຟມັນຈະເປັນການທະລຸຫຼອກແລ້ວ ມັນຈະກັບຂຶ້ນໄປອີກ. ນະ ມາເບິ່ງນຳກັນໃນອໍເດີນີ້ ຖ້າຫາກວ່າບໍ່ມີຫຍັງປ່ຽນແປງ ຫຼື ບໍ່ສະວິງ ໂອເຄ ສວຍ ຈັດໄປ ໄດ້ມາແລ້ວເນາະ 42 ອ່ະ ເຫຼືອອີກໄມ້ໜຶ່ງ ຖ້າວິນອີກໄມ້ໜຶ່ງນີ້ກໍຈະໄດ້ຕາມເປົ້າ ວິນອີກໄມ້ໜຶ່ງກໍຈະໄດ້ຕາມເປົ້າ ດຽວມາເບິ່ງນຳກັນ. ໂອເຄເນາະ ກັບເຂົ້າມາໃໝ່ ພໍດີວ່າກີ້ນີ້ສັນຍານຊ້າເນາະ ກໍເລີຍວ່າເດ້ງອອກຈາກລະບົບ ກໍເລີຍກັບເຂົ້າມາສູ່ລະບົບໃໝ່ ມາ ກໍຖືວ່າຍັງໄດ້ກຳໄລຢູ່ເນາະ ກຳໄລມາ 42 ດຽວໄປອີກໄມ້ໜຶ່ງ ມື້ນີ້ກໍອາດຈະໄດ້ຕາມເປົ້າ ໂຕນີ້ຈະເປັນສະເຕດເມັນໂຕທີ່ຂ້ອຍເທຣດໃນມື້ວານເນາະ ກໍຖືວ່າພາດໄປຫຼາຍຢູ່ ແຕ່ກໍບໍ່ມີຫຍັງ ມື້ວານນີ້ກໍມີກຳໄລ ມາມື້ນີ້ ເລື່ອງຂອງມື້ນີ້ ມື້ວານ ເລື່ອງຂອງມື້ວານ ໂອເຄ ອ່ະ ໃນກຣາຟຈຸດນີ້ຕາມໄປທີ່ຝັ່ງຊື້ອີກຄັ້ງໜຶ່ງ ຕາມໄປທີ່ຝັ່ງຊື້ອີກຄັ້ງໜຶ່ງເນາະ ເບິ່ງ ເພາະວ່າເປັນຫຍັງຈຶ່ງວ່າຊື້ ກະແນ່ນອນມັນລົງມາແລ້ວ ມັນຂຶ້ນໄປຍັງບໍ່ທັນຈາມກັບຖານຕົວເທິງຊ້ຳເນາະ ຂຶ້ນໄປບໍ່ທັນຈາມກັບຖານຕົວເທິງ ກໍເລີຍວ່າອໍເດີນີ້ຊື້ໄປອີກຄັ້ງໜຶ່ງ ດຽວມາເບິ່ງນຳກັນວ່າອໍເດີນີ້ຈະປິດຈັອບງາມໆບໍ່ ໂອ້ ຖ້າວ່າວິນນີ້ກໍຖືເຮົາເທຣດສີ່ໄມ້ຕິດ ກໍຖືວ່າວິນມາທັງເບິດເລີຍ ອ່ະ ໂອເຄ ປິດຈັອບງາມໆ ສວຍ ຈັດໄປ ນີ້ ສີ່ອໍເດີ ຖືວ່າງາມໆຕາມເປົ້າ ໄດ້ກຳໄລມາ 57 USDT ໃນຮອບນີ້ ກຳໄລໃນມື້ນີ້ຖືວ່າງາມເລີຍເນາະ ງາມເລີຍກໍຄື 100 ກັບ 6.5 USDT ເປົ້າໝາຍກຳໄລ 100 ກໍຖືວ່າຕາມເປົ້າ ນີ້ເລີຍຈະເປັນສະເຕດເມັນໃນການເທຣດນີ້ ພາດພຽງແຕ່ສາມອໍເດີເນາະ ເຫຼືອນັ້ນຄືວິນມາແບບງາມໆເລີຍ ນີ້ຈະເປັນວິທີໃນການເທຣດຂອງຂ້ອຍເຮົາເນາະ ຈະເປັນການເທຣດແລ້ວກະເກັບກຳໄລ ຫຼັກໆເນາະ ຂອງເທັກນິກໃນການເທຣດ ຫຼື ວິທີໃນການເທຣດຂອງຂ້ອຍ ກໍຄືຈະເນັ້ນໃນເລື່ອງຂອງການບໍລິຫານຕົ້ນທຶນຊິຫຼາຍກວ່າ ແລ້ວກະເວລາທີ່ເທຣດ ຕຸ້ຍຈະເບິ່ງພຶດຕິກຳຂອງຕະຫຼາດ ເບິ່ງຮູບແບບຂອງຕະຫຼາດເນາະ ວ່າໃນຂະນະນັ້ນມັນຫຼິ້ນແບບໃດ ຖ້າມັນຫຼິ້ນໄຊເວ ເຮົາກໍເທຣດ ເຮົາກໍໃຊ້ເທັກນິກໃນການເທຣດໃນຕາມຮູບແບບຂອງຕະຫຼາດທີ່ມັນໄຊເວ ຖ້າມັນເປັນເທຣນ ເຮົາກໍໃຊ້ເທັກນິກທີ່ໃນການເທຣດຕາມເທຣນ ໂອເຄ ສຳລັບຄລິບນີ້ຄືເກົ່າເຊັ່ນເຄີຍເນາະ ສຳລັບການເທຣດອາດຈະບໍ່ໄດ້ເໝາະສຳລັບທຸກຄົນນະ ສະນັ້ນໃຜທີ່ຢາກຈະສຶກສາ ຈະລອງຮຽນຮູ້ທາງດ້ານຂອງການເທຣດ ກໍສາມາດຈະທັກມາປຶກສາໄດ້ນະວ່າ ໂອເຄ ຢາກຈະສຶກສາ ຄວນຈະເລີ່ມຕົ້ນຈັ່ງໃດ ບອກເລີຍວ່າບໍ່ໄດ້ເສຍເງິນເນາະ ສຶກສາຟຣີ ປຶກສາຟຣີ ອີ່ຫຍັງຕ່າງໆ ແຕ່ວ່າກ່ອນທີ່ທຸກຄົນຈະລົງທຶນ ຫຼື ກ່ອນທີ່ທຸກຄົນຈະເຕີມເງິນເຂົ້າມາເກັງກຳໄລ ຕຸ້ຍຢາກແນະນຳໃຫ້ທຸກຄົນນັ້ນມີຄວາມຮູ້ໃນເລື່ອງຂອງການເທຣດສາກ່ອນ ແລະ ກໍໃຫ້ເຮົານັ້ນຝຶກເທຣດ ຫຼືວ່າຝຶກໃນການເທຣດບັນຊີທົດລອງໃຫ້ເຮົາຈົນກວ່າຈະໝັ້ນໃຈວ່າສາມາດທຳກຳໄລຈາກການເທຣດໄດ້ແລ້ວ ເຮົາຈຶ່ງຈະເຕີມເງິນຈິງເຂົ້າມາເພື່ອເທຣດເກັງກຳໄລຈາກຕະຫຼາດ. ໂອເຄ ສຳລັບຄລິບນີ້ ບາຍບາຍເນາະ ດຽວພົບກັນໃນຄລິບຕໍ່ໄປເດີ ຮອນດ້າ. ສຳລັບຄລິບນີ້ ບາຍບາຍ.